ອັນຜູ້ສາວຄັບ ອັນພໍ່ຜູ້ໃຫຍ່ບ້ານຢູ່ບໍ່? ບໍ່ຢູ່ ລາວໄປວຽກ. ໄປທາງໃດນໍນີ້ເນາະ? ລາວຊິມາງ່າຍບໍ່ນີ້? ບໍ່ຮູ້ຄືກັນ. ສະແຕັກນ້ຳລາວຫວາ? ເອົານ້ຳມາໃຫ້ສະແຕັກເດີ. ໂອ້ຍ ມາເວົ້າຄືເມຍຜູ້ໃຫຍ່ບ້ານ. ອ່ະ ບໍ່ເປັນຫຍັງດອກ. ເອົາສະແຕັກ. ໂອ້ຍ ໂອ້ຍ ບໍ່ເຫ່ຍເບິດແລ້ວບໍ່ນີ້ ນ້ຳ. ກະເປົານີ້ກະມາເຮືອນເພິ່ນກະບໍ່ຮູ້ຈັກມ້ຽນ. ຮູ້ບໍ່ເຮືອນນີ້ມັນຮົກສ່ຳໃດ? ເອີ ເອີ ເມື່ອຍເດ້ນີ້. ອັນວ່າແຕ່ພໍ່ຜູ້ໃຫຍ່ມາງ່າຍບໍ່ນໍນີ້? ຊິໄປຮູ້ນຳລາວເນາະ ລາວບອກວ່າລາວໄປວຽກ. ຊິມາຫາລາວຄືບໍ່ຖາມລາວຊັ້ນນະ? ຖາມແລ້ວ ວ່ານັດກັນນີ້ລະ ໃກ້ທ່ຽງນີ້ລະ ວ່າຊິມາກິນເຂົ້າ. ນັດແລ້ວມາກ່ອນໝູ່ເຮັດຫຍັງ? ມາກ່ອນເວລາ. ໂອ້ຍ ແນວໃດນໍນີ້ ອອກບ້ານຜິດເວລາບໍ່? ກ້າວຂາຜິດຂ້າງບໍ່? ໂອ້ຍ ຜູ້ໃຫຍ່ບ້ານບໍ່ມາງ່າຍບໍ່ນີ້ເນາະ? ຊິໄປຮູ້ເນາະ ບໍ່ໄດ້ຖາມລາວ. ຄືບໍ່ຖາມລາວຊັ້ນນະ? ໂອ້ຍ ນັດເວລາກັນແລ້ວວ່າຊິມາທ່ຽງນີ້ລະ ມາຄຸຍທຸລະກັນ. ແລ້ວກໍບໍ່ຖາມລາວດີໆຊັ້ນນະ? ຊິມາກໍຖາມດີໆຊັ້ນລະບໍ? ໂອ້ຍ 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 ໃສເນາະ ຜູ້ໃຫຍ່ບ້ານຄືນານມາແທ້ເນາະ. ບໍ່ຮູ້ ບໍ່ໄດ້ຖາມລາວ ບໍ່ໄດ້ສໍ້ລາວ. ໂອ້ຍ ເປັນບັນຍາກາດບໍ່ຄ່ອຍຕຶງຄຽດປານໃດບໍ່? ທ່ຽງກໍຊິທ່ຽງແລ້ວ ວ່າຊິມາກິນເຂົ້າກັບລາວ ກິນເຂົ້າທ່ຽງ ຄຸຍທຸລະກັນຊັ້ນດອກ. ອ້າວ ແລ້ວຄືບໍ່ສະແຕັກມາແຕ່ທາງອື່ນ? ເຝີຢູ່ທາງໜ້າ ຄືບໍ່ສະແຕັກ? ຍ່າງກາຍມາເຮັດຫຍັງຢູ່ໜ້າຫ້ອມຫັ້ນນະ? ໂອ້ຍ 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 ຜູ້ໃຫຍ່ບ້ານ ມັນໂພດໄດ໋ ອັນເຝີຢູ່ທາງໜ້າຫັ້ນ ຊິສະແຕັກກ່ອນຈຶ່ງມາກະບໍ່. ໂອ້ຍ ມາຍາກໝູ່ນີ້. ໂອ້ຍ.